ຮາໂຫຼ ສະບາຍດີທຸກຄົນ, ມື້ນີ້ເຮົາຊິພາໄປເລາະອີກແລ້ວທຸກຄົນ ໂຕກຽວກັນຈ້າ ປະເທດຍີ່ປຸ່ນກັນຈ້າ. ເຊິ່ງເປັນຄັ້ງແລກ ເຮົາຊິພາກັນໄປໃສແດ່ ໄປເບິ່ງກັນເລີຍທຸກຄົນ. ເປີດຄລິບແລກມາ ເຮົາຊິພາມາເລາະສວນສາທາລະນະກັນກ່ອນເນາະ, ເຊິ່ງເຮົາຊິມາເບິ່ງໃບໄມ້ປ່ຽນສີກັນ ແຕ່ລະດູມັນກໍຍັງບໍ່ຊັດເຈນປານໃດເນາະທຸກຄົນ. ແລ້ວເຮົາກໍຊິພາໄປເລາະຕະຫຼາດ. ເປີດຄລິບມາ ເຮົາກໍຊິນັ່ງລົດໄຟມາລົງຢູ່ສະຖານີອາເຄໂອເນາະ. ສ່ວນສວນກໍຊິຍ່າງອອກຈາກສະຖານີມາປະມານ 5 ນາທີກໍຈະຮອດເນາະ. ສ່ວນເຮົາກໍຊິຕັ້ງໃຈມາເບິ່ງໃບໄມ້ປ່ຽນສີເນາະ ເຊິ່ງໃກ້ຮອດລະດູຂອງມັນແລ້ວເນາະ. ຈາກທີ່ສັງເກດທຸກບ່ອນທຸກຄົນ ຜັກເຂົ້າຕອງຊິຂຶ້ນເປັນຫຍ້າເລີຍ ຕາມເດີ່ນຂອງທີ່ນີ້ ຕາມສວນສາທາລະນະກໍຊິມີຄົນມາຫຼິ້ນດົນຕີເນາະ. ສ່ວນເຮົາກໍຊິເລາະຖ່າຍຮູບ. ອັນນີ້ເຮົາຕັ້ງກ້ອງເດີທຸກຄົນ, ຕັ້ງກ້ອງກັບກະເປົາລາກຂອງເຮົາ. ອັນນີ້ກ່ອນເຮົາຊິກັບ ເຮົາໄປເລາະ ນັກທ່ອງທ່ຽວກໍຊິຫຼາຍເນາະທຸກຄົນ. ຈຸດນີ້ກໍຊິເປັນໃບໄມ້ປ່ຽນສີ ກໍຊິບໍ່ຫຼາຍປານໃດ ເພາະວ່າມັນໜ້າຈະເດືອນໜ້າຊິຫຼາຍກວ່ານີ້ ແຕ່ອາກາດກໍຊິເຢັນກວ່ານີ້. ແຕ່ອາກາດຢູ່ຍີ່ປຸ່ນຕອນນີ້ຢູ່ທີ່ 10 ເຖິງ 20 ອົງສາເນາະທຸກຄົນ, ກໍຄືແບບບໍ່ໜາວເກີນໄປ ແລ້ວກໍບໍ່ເຢັນ ບໍ່ຮ້ອນເກີນໄປສຳລັບເຮົາເນາະ. ອາກາດກໍຄືກຳລັງພໍດີ. ໄດ້ເລາະສວນແລ້ວເນາະ ເຮົາກໍຊິໄດ້ເຂົ້າເບິ່ງໃນແມັບວ່າມີບ່ອນຫຍັງທີ່ເຮົາໄປໄດ້. ເຮົາເຂົ້າໄປເບິ່ງວ່າຊິມີຕະຫຼາດຢູ່ຂ້າງ ຢູ່ບໍ່ໄກເນາະ, ເຮົາກໍຊິໄດ້ຍ່າງໄປຕະຫຼາດຂອງການຂຶ້ນລົດໄຟເນາະ. ຈະບອກວ່າທຸກຄົນ BTS ກໍຄື BTS ຫຼື MRT ຢູ່ນີ້ ຢ່າຂຶ້ນຜິດເດັດຂາດ, ຂຶ້ນຜິດຄືແບບຜິດສາຍເລີຍ ຫຼືລົດໄຟນັ້ນເອງ. ແຕ່ຄົນສ່ວນໃຫຍ່ກໍຄືໃຊ້ລົດໄຟເປັນຕົ້ນໄວ້. ອັນນີ້ກໍຊິເປັນຕະຫຼາດ ຊິຂາຍໝາກໄມ້ ໃຊ້ນັກທ່ອງທ່ຽວຫຼາຍແຮງທຸກຄົນ. ແລະຈຸດນີ້ກໍເປັນຈຸດເຊັກອິນຂອງການມາໂຕກຽວເນາະ, ທຸກຄົນກໍຕ້ອງຖ່າຍ. ທຸກຄົນສັງເກດເບິ່ງຕາເວັນເດີ, ຕອນນີ້ເບິ່ງເດີທຸກຄົນ, ຕອນນີ້ຄືແດດ ມີຫຍັງແດດຮ້ອນແຮງ. ຢາກບອກວ່າຝົນຟ້າອາກາດຢູ່ຍີ່ປຸ່ນຄືປ່ຽນແປງແບບ ອາກາດກໍຄືແບບໂຄດຈະຮ້ອນ. ແຕ່ຢາກບອກວ່າພໍໄປສັກພັກໜຶ່ງເລີ່ມມີລະ. ຢູ່ລາວມີສອງ ເລີ່ມມີຝົນ. ຢູ່ຍີ່ປຸ່ນຈັດໄປສີ່ລະດູໃນມື້ດຽວ. ຄືຄັນຈອກຄັນຮົ່ມກໍບໍ່ໄດ້ພົກມາເນາະ. ເບິ່ງກັນວ່າເຮົາຊິໄປຈັ່ງໃດເນາະ. ໄປໃສກໍດິນດຳນ້ຳສູງ ທັງແດດທັງຝົນຄົບ. ມື້ນີ້ເຮົາຊິຕາມຮອຍຊິນຈັງເນາະ. ຢາກບອກວ່າທຸກຄົນ ເຮົາໄປເຈີຊອກໂກບີເນາະ ໃນໜັງຊິນຈັງເນາະ. ເຮົາຊື້ຕາມຊິນຈັງເນາະ ເປັນຊິນຈັງ. ແລ້ວກໍຊິມາລອຍຫຼົບຝົນຢູ່ຮ້ານນີ້ເນາະ. ເຮົາກໍຊິໄດ້ມາສັ່ງເຄບຢູ່ຮ້ານນີ້ກິນເນາະ. ຮ້ານນີ້ແຊບແຮງທຸກຄົນ, ຈະໃຫ້ໄປຕ້ອງໄດ້ລອງ. ຕອນນີ້ກໍຄືຝົນຕົກຊ່ຳເລີຍທຸກຄົນ. ພໍເລາະຕະຫຼາດແລ້ວ ເຮົາກໍຊິພາກັນນັ່ງ BTS ໄປສະໜາມບິນກັນຕໍ່ຈ້າ. ກັບເຈີກັນປະເທດໄທ. ບາຍບາຍ.